ທຸກຄົນ, ມື້ນີ້ເຮົາກັບມາຮຽນຮູ້ກ່ຽວກັບການນຳໃຊ້ VS Code, Python ແລະ LangChain ເນາະ. ເຮົາຈະມາເລີ່ມຕົ້ນຂອງປີໃໝ່ດ້ວຍການຮຽນຮູ້ກ່ຽວກັບການສ້າງ AI ເປັນຂອງເຮົາຕົນເອງ, ເລີ່ມເຂົ້າມາຢ່າງແທ້ຈິງ ຈາກທີ່ເຮົາຜ່ານມາໄດ້ຮຽນກ່ຽວກັບພາກທິດສະດີການນຳໃຊ້ Python ໄປເລີຍເນາະ. ເລີ່ມຕົ້ນກ່ອນໝູ່ ຂໍໃຫ້ເຮົາຕິດຕັ້ງໂປຣແກຣມ Python ໃສ່ VS Code ຫັ້ນກ່ອນ, ນັ້ນກໍຄື Python ຂີດຂີດ version ນີ້ເນາະ. Version Python ຂອງເຮົາແມ່ນ 3.13.9 ເນາະ. ຫຼັງຈາກທີ່ເຮົາຕິດຕັ້ງ Python ມາແລ້ວ, ເຮົາກໍຕ້ອງມາຕິດຕັ້ງ LangChain ເນາະ. ໃນການຕິດຕັ້ງ LangChain ນັ້ນກໍຄື pip ຢ່າວາງ install ແລ້ວກໍ LangChain, LangChain, CHAN, LangChain ເນາະ. ປຶດ ໃນການຕິດຕັ້ງ, ຖ້າຫາກວ່າເຮົາຕິດຕັ້ງສຳເລັດແລ້ວ, ຫຼັງຈາກເຮົາຕິດຕັ້ງ LangChain ນີ້ເນາະ, ໃນ LangChain ຂໍແນະນຳເນາະ, ໃນການຕິດຕັ້ງໃນໂປຣແກຣມ Python ຂໍແນະນຳໃຫ້ທຸກຄົນເຊື່ອມຕໍ່ອິນເຕີເນັດເນາະ. ຫຼັງຈາກເຮົາຕິດຕັ້ງແລ້ວ, ເຮົາຈະມາກວດເຊັກວ່າຂອງພວກເຮົາມີເປັນເວີຊັນທີ່ເທົ່າໃດ, ທັງ LangChain ແລະ ຫຍັງກ່ອນ. ໃນຄຳສັ່ງນີ້ແມ່ນ pip list ເນາະ, Enter ລົງມາ. pip ອັນນີ້ກໍລວມ list ລາຍການທັງໝົດເນາະ ໃນການຕິດຕັ້ງທີ່ຜ່ານມາເນາະ. ແຕ່ວ່າເທົ່າທີ່ເຮົາຮູ້ແມ່ນ LangChain ຂອງເຮົາເວີຊັນລ່າສຸດແມ່ນ 1.24 ທີ່ເຮົາກຳລັງອັດຢູ່ປັດຈຸບັນນີ້. ໃນການນຳໃຊ້ LangChain ແມ່ນໝາຍຄວາມວ່າເຮົາຈະໃຊ້ ບາງຄຳສັ່ງມີການອັບເດດກໍຈະບໍ່ສາມາດນຳໃຊ້ໄດ້, ແຕ່ເຮົາຈະມາປັບ ແລະກໍຈະຮຽນຮູ້ໄປນຳກັນໃນການນຳໃຊ້ LangChain ເພື່ອການສ້າງ AI ນຳໃຊ້ເອງ ເພື່ອເປັນຄວາມຝັນຂອງພວກເຮົາ. ລາກ່ອນ, ແລ້ວພົບກັນໃໝ່ໃນຄລິບຕໍ່ໄປ ກ່ຽວກັບການໃຊ້ຄຳສັ່ງຕ່າງໆ.